ໄກ່ 6 ເດືອນ 800 ເດີ ນີ້ເດີ. ໂຕຜູ້ນີ້ແຮງຂະໜາດເວີຍ ໂຕຜູ້ນີ້. ແມ່ໂຕໜຶ່ງຫັ້ນປ່ອຍອອກນອກແລ້ວເນາະ ແມ່ໂຕໜຶ່ງເນາະ ຍັງເຫຼືອຢູ່ອັນສອງໂຕຢູ່ໃນນີ້ແຫຼະ. ໂຕຜູ້ຫັ້ນຂ້າມຍາມເຊົ້າກັບຍາມແລງນີ້ເດີເນາະ. ໄກ່ປ່າແຕ່ລະທ່ານນີ້ເປັນຈັ່ງໃດແລ້ວເນາະ? ໄກ່ແກ່ນີ້ກໍຊິເລີ່ມປົ່ງຂົນແລ້ວຕິ ຫຼືໄກ່ແກ່ນີ້ ຫຼືວ່າຍັງດຳປີໆຢູ່ເນາະ. ບໍ່ມີຜູ້ຊື້ກໍເລີຍຊິໄດ້ເກັບເປັນພໍ່ພັນແມ່ພັນເດີ ນີ້ເດີເນາະ. ຍາກລຳບາກກໍຈະໄດ້ສູ້ໄປນຳກັນນີ້ແຫຼະ. ສາລີໂລລະ 10,000 ກໍໄດ້ ມັນໃຈມັນມັກເລີຍເດ້ ເຮັດຈັ່ງໃດໄດ້. ຄັ້ງແລກໃນຊີວິດເດີທີ່ລ້ຽງໄກ່ປ່ານີ້ເດີ. ຊົ່ວວ່າອັນຊິໃຫຍ່ສ່ຳນີ້ນີ້ ບໍ່ງ່າຍເດ້ ຫົວອົກຂອງຄົນມັກໄກ່ເນາະ ຈຶ່ງເຂົ້າໃຈເນາະ. ຕົ້ນທຶນລ້ຽງມາ 6 ເດືອນນີ້ມັນຊິເບິດສ່ຳໃດແລ້ວເນາະ ບໍ່ໄດ້ບັນທຶກໄວ້ເວີຍ. ມັນກໍຄືຊິບໍ່ນ້ອຍແລ້ວເນາະ ຕົ້ນທຶນຂອງມັນເນາະ. ຄັນຜູ້ຢາກໄດ້ໄກ່ງາມໆ ຂັນມ່ວນໆ ໃຜຢາກໄດ້ລາຄາຖືກໆ ວ່າຊັ້ນເດ້ ກັນຍອມຄືກັນແຫຼະ ເປັນແນວນີ້. ມີແຕ່ລ້ຽງເອງເດີພີ່ນ້ອງເດີ. ເອົາ ໄກ່ 6 ເດືອນເນາະ.